ຢູ່ທີ່ວັດຄືເກົ່າພີ່ນ້ອງເອີຍເນາະ. ມື້ນີ້ໄດ້ມາລົງກົບໄມ້ກົບຕອກໄວ້ພີ່ນ້ອງເອີຍ. ຊາວບ້ານຊາວເມືອງເພິ່ນກໍຊວນກັນລົງມາຕັກບາດຢາດນ້ຳເນາະ ເພາະວ່າມື້ນີ້ເປັນມື້ວັນສິນໃຫຍ່ພີ່ນ້ອງເນາະ ວັນສິນໃຫຍ່ ຫຼືວ່າວັນສິນດັບພີ່ນ້ອງເນາະ. ກໍເລີຍມີຊາວບ້ານເພິ່ນລົງມາຕັກບາດຢາດນ້ຳພີ່ນ້ອງເອີຍ. ທາງນ້ອງຫຼ້າກັບທາງພໍ່ ແລ້ວກະຕາລອງເພິ່ນພີ່ນ້ອງເອີຍ ຊິມາກົບໄມ້ມື້ນີ້ ມາກົບໄມ້ກົບຕອກຢູ່ໃນວັດນີ້ແຫຼະພີ່ນ້ອງເອີຍເນາະ. ເອົາ ຈັ່ງໃດກໍໄດ້ ທັກທາຍສະບາຍດີແມ່ໆ FC ເດີ ສູ່ຜູ້ສູ່ຄົນພີ່ນ້ອງເອີຍ ພົບພໍ້ກັນຄືເກົ່າເນາະພີ່ນ້ອງເອີຍ. ມາຢູ່ທີ່ວັດບ້ານໂພນສະຫວັນເຮົາມື້ນີ້ ຊິມາກົບໄມ້ ແລ້ວກະເກັບຂຶ້ນໄປໃສ່ນຳ. ຮະ ກົບແລ້ວລະບໍ່? ຕົວໃດແລ້ວກະບໍ່ກົບ ກໍມັນບໍ່ໄດ້ກົບແຫຼະ. ອໍ ທ່ານນັ້ນກໍຊອຍໄມ້ຢູ່ພີ່ນ້ອງ ສຽງແອດຢູ່. ຜູ້ຄົນລົງມາຕັກບາດຢູ່ໃນເຊົ້ານີ້ເນາະ. ໂຕ ທາງຜູ້ເຖົ້າຕາທ່ານຕານາຍພີ່ນ້ອງເນາະ ຊາວບ້ານເພິ່ນລົງມາຕັກບາດຫຼາຍຄົນຢູ່ມື້ນີ້. ຮະ ຮະ ຈະໄດ້ ຖ່າຍແລ້ວບໍ່? ກໍຖ່າຍຢູ່. ສະບາຍດີ. ກໍຖ່າຍຢູ່ ຖ່າຍເບິ່ງເພິ່ນລົງມາຕັກບາດ. ໂດຍໆ ວ່າຊິມາເຮັດວຽກມື້ນີ້ ມາເອົາຂຶ້ນຂີ້ຍົວບໍ່? ໄມ້ຂຶ້ນຂີ້ຍົວ ໄປໃສ່ຂີ້ຍົວຕື່ມ. ທາງອັນບ່າວປຶເດ້ເນາະ ອ້າຍປຶເນາະ. ໂດຍ. ຊ່າງປຶເພິ່ນພີ່ນ້ອງເອີຍ ເປັນຊ່າງ ແຕ່ວ່າຄືວ່າເຫັນເພິ່ນເອີ້ນວ່າຊ່າງ ຊ່າງ. ລົງມາວັດພີ່ນ້ອງເອີຍເນາະມື້ນີ້. ຈັກຄົນມາ? ຮະ ຈັກ ຄືຊິບໍ່ຫຼາຍດອກ ເບິ່ງຄົນງານລະ ເຂົາເຈົ້າລີ້ພຸ້ນແຫຼະ ບໍ່ມີໃຜມາ. ກໍຊິແມ່ນມາກົບໄມ້ໄວ້ມື້ນີ້ ເກັບໄມ້ລາຍລະອຽດ ແລ້ວກໍເກັບຂຶ້ນໄປນຳ. ໂຕ ພໍດີທາງນ້ອງຫຼ້າລົງມາປຸບກະເຫັນເພິ່ນເນາະ ກຳລັງເກັບພາເຂົ້າພານ້ຳເມືອພີ່ນ້ອງເອີຍ. ຄືທາງນ້ອງຫຼ້າກະລົງມາເຮັດວຽກນີ້ລະພີ່ນ້ອງ ກັບຕາລອງເພິ່ນມາກົບໄມ້. ງາມໆ ສົມກັບຊ່າງໄມ້ເພິ່ນເນາະ ກົບໄມ້ກໍງາມອີ່ຫຼີ. ລາວເປັນເດ້ງານໄມ້ ຄັນງານປູນລະບໍ່ຄ່ອຍເກັ່ງລາວ. ທາງພໍ່ເພິ່ນຍັງໄປອັນນີ້ຢູ່ພີ່ນ້ອງ ໄປເບິ່ງວຽກທາງວັງເວກັບນ້ອງເຂີຍທອງເພິ່ນເນາະ. ຄືທາງນ້ອງຫຼ້າກໍໄດ້ພີ່ນ້ອງເອີຍ ຕອນນີ້ກໍຮູ້ສຶກເຈັບໆຫົວແດ່ເນາະພີ່ນ້ອງ ເຈັບຂະໝັບ ເຈັບຫົວ ເພາະວ່າເວົ້າຫຍັງຜິດພາດກໍຂໍໂທດຂໍອະໄພຫຼາຍໆເນາະ. ກໍແບບວ່າຄິດຫຍັງກໍບໍ່ຄ່ອຍອອກພີ່ນ້ອງເອີຍ. ມັນແບບເຈັບຫົວມື້ນີ້ ຈັກວ່າໃດ ປວດມຸບໆໆຢູ່ໃນຂະໝັບນີ້. ສຽງກົບໂຕນີ້ເລີ່ມພ້ຽນລະ ສຽງອອກລະ. ພີ່ນ້ອງເອີຍ ນີ້ເດ້ ໄມ້ຕອກທີ່ວ່ານ້ອງຫຼ້າຊື້ມາໃນມື້ນັ້ນເນາະ ເຂົາເຈົ້າແຕ່ງມ້ຽນດີແຫຼະເນາະ ເກັບຮັກສານຳກັນ ຢ້ານມັນດີດ ຢ້ານມັນກົດ ແນບແຕ່ງໄວ້ ແບບນີ້ແຫຼະ ພີ່ນ້ອງເອີຍ ມັນຈັ່ງງາມ. ຊິໄຫວຢູ່ບໍ່ພີ່ນ້ອງເອີຍ ທາງນ້ອງຫຼ້າເອງກໍໄດ້ມື້ນີ້ ວ່າຊິວ່າຊັ້ນພີ່ນ້ອງເອີຍເນາະ ໂອ້ຍ ເຈັບຫົວພີ່ນ້ອງເອີຍ ທາງນ້ອງຫຼ້າເອງກໍໄດ້ ອາກາດມັນແບບຮ້ອນເອົ້າແຕ່ເຊົ້າເດ້ພີ່ນ້ອງເອີຍ. ເຈັບຫົວໜ້າຊີດໄປທາງນ້ອງຫຼ້າເອງ ຖ່າຍຄລິບກໍຈັກຊິເວົ້າຈັ່ງຄຳໃດ ບັນຍາຍຄຳໃດພີ່ນ້ອງເອີຍເນາະ ມັນແບບຄິດອີ່ຫຍັງບໍ່ອອກພີ່ນ້ອງ ມັນເຈັບມຸບໆຢູ່ ມັນແດດຮ້ອນ ເຈັບຫົວ ມັນຕາກແດດຊຸມື້ພີ່ນ້ອງເອີຍ ຄືທາງນ້ອງຫຼ້າເອງກໍໄດ້. ເມື່ອວານນີ້ກໍເບິດມື້ເນາະ ທາງບ້ານຄ້າຍ ບ້ານເດື່ອພີ່ນ້ອງ ມື້ນີ້ເລີຍລົງມາຢູ່ວັດພີ່ນ້ອງເນາະ ເຮັດຢູ່ວັດມື້ນີ້ ເນຍ ໂຕຫຼັງເຂົ້າຫຼັງຄາ ປະຕູໂຂງກະຄືຊິປະມານນີ້ພີ່ນ້ອງເອີຍເນາະ ງາມຢູ່. ຊິກົບຕົວໃດກ່ອນມື້ນີ້? ເຂົ້າມັນບໍ່ກົບເລີຍ. ຈັງຫວະ ຈັງຫວະ ກົບໂລດແຫຼະ ເຂົ້າກະໄດ້ ກົບເບິດໂລດແຫຼະ. ເຮົາຕ້ອງໄດ້ດັດທຸກເສັ້ນຄືເກົ່າ. ເຕັງຄັກເນາະ ເຂົາເຈົ້າເຕັງຄັກເດ້. ນີ້ມັນຄົດແມ່ນເນາະ ມັນເຕັງຄັກແນ່ເລີຍ. ເອົາ ເອົາໄມ້ຂາວລົງລຸ່ມເນາະ ຂາວລົງລຸ່ມໄດ້ເທິງກໍໄດ້ເນາະ. ເຕັງກໍໄດ້. ໄດ້ຄົນໃໝ່ເບິດແຫຼະ ເຂົາວ່າຊິກົບກະ ໄມ້ແປ້ນນີ້ບໍ່ເຂົ້າກົບກໍໄດ້. ເອີ ເອົາເຂົ້າກ່ອນ ມາແລ້ວເຮົາໃສ່ ວ່າຊິໃສ່ແປ້ນພັດລົມບໍ່ໄດ້ ຍັງກົບມັນ ເຂົ້າກ່ອນ. ອັນນີ້ກໍຈະຊິໄດ້ເຮັດ ຊິໄດ້ເບິ່ງແຕ່ຊິເພິ່ນແຫຼະພີ່ນ້ອງເອີຍ ໜ້າຈົນຊີດໄປເລີຍ. ເອົາແຫຼະ ແນມເບິ່ງແຕ່ໜ້າກໍຍັງຊີດ ເຈັບຫົວເດ້. ດຽວໄປນຳຊິອອກໄປຫາຊື້ຢາກິນ ຖ່າຍຄລິບແລ້ວກ່ອນ. ເປັນໄດ້ແມ່ແປ້ນ ໂອເຄຢູ່ບໍ່? ໂອເຄຢູ່ເນາະ. ໄມ້ຝັ່ງນີ້ນະ. ອໍ ຕົວນີ້ເດ້ ຕົວແດງໆນີ້ເດ້ ຄືກັນ ຄືກັນບໍ່? ມັນຄືນ້ຳໝອກມັນແດງ. ອໍ ແຕ່ວ່າມັນຍັງທັນໄດ້ຕາຍສີເນາະ. ຄັນຖືກນ້ຳໝອກລະແດງເນາະເພິ່ນ. ແດງແລ້ວ. ເອີ ສັງເກດເບິ່ງນະພີ່ນ້ອງ ຕົວນີ້ຢູ່ລຸ່ມຊິບໍ່ແດງ ຕົວນີ້ຢູ່ເທິງພັດຖືກນ້ຳໝອກພັດແດງ. ນ້ຳໝອກມັນແຫ້ງແລ້ວແດງ. ເອີ. ບໍ່ໄດ້ບັດ ມັນເດີນເດີ ເອົ້າ. ໂອເຄ ຮະ ຄາໄມ້ເອີ ອອກໄມ້ຕົວນີ້ກ່ອນ. ໃຊ້ມືໄວ້ເດີ. ຮະ ເຮົາເປັນຄົນກອງນີ້ ກຳລັງພີ່ນ້ອງ ໄປ ມາເລາະເບິ່ງປະຕູໂຂງອີກເທື່ອກັນເນາະ. ເລາະໃຫ້ແມ່ໆ FC ເບິ່ງກ່ອນພີ່ນ້ອງ. ນີ້ແຫຼະພີ່ນ້ອງ ຮູບຊົງເນາະ ເປັນຫຼັງຄາສາມຊັ້ນ ສາມຊັ້ນເນາະ ສາມຊັ້ນແມ່ນແຫຼະ. ເປັນຊັ້ນແລກ ຊັ້ນສອງ ຊັ້ນສາມ ພີ່ນ້ອງເອີຍ ຫຼັງຄາສາມຊັ້ນ ໂຊນກັນ ແລະບັດມຸງພຸ້ນແຫຼະພີ່ນ້ອງເອີຍ ອອກມາເປັນແບບໃດກໍໄດ້ເນາະ. ອັນນີ້ເປັນທາງວັດບ້ານໃຫຍ່ພີ່ນ້ອງເອີຍ ວັດບ້ານນ້ອຍທາງນັ້ນກໍ ໂອ້ໂຕ ກຳລັງເຮັດຄືກັນ ເພາະວ່າຊິສ້າງປະຕູໂຂງອີກພີ່ນ້ອງ. ອັນນີ້ເປັນຊິກແພັກພີ່ນ້ອງເອີຍ ທີ່ເພິ່ນຊິມຸງເນາະ ທີ່ເພິ່ນເອົາໃສ່ເປັນຊິກແພັກມຸງຫຼັງຄາປະຕູໂຂງວັດນີ້ ແຕ່ກໍຍັງບໍ່ພໍດອກ ຊິກແພັກກໍໄດ້ ຍັງ ໂອ້ຍ ຫຼາຍໆຢູ່ ຍັງບໍ່ເຄິ່ງຊ້ຳບໍ່ຈັກສ່ຳນີ້ເນາະ ຍັງ ພີ່ນ້ອງເອີຍ. ຮະ? ສາຍຄຽນນີ້ຄືຢ້ານ ສາຍໄຟຄຽນວ່າເນາະ ເບິ່ງຕົວໃດກໍໄດ້ ກົບຫ້ອງນ້ຳຊອດໄດ້ເນາະ ກົບຫ້ອງນ້ຳມາ. ກົບສອງອັນເດ້ພີ່ນ້ອງ ບັດນີ້ນ້ອງດາໃຫ້ລົງໃຫ້ເພິ່ນ. ຕົ້ນໄມ້ບໍ່ລະ? ຮະ? ຕົ້ນໄມ້ນະ. ແມ່ນ. ສັງສຽມກໍບໍ່ຄືກັນເນາະ ກັບຕົວນີ້ເນາະ ຕົວໃໝ່ເນາະ ຕົວໃໝ່ກັບຕົວເກົ່າເນາະ ບໍ່ຄືກັນແລ້ວໃດ ໄປຄົນລະສຽງໂລດ. ລັອກໄວ້ແມ່ ກົດໄວ້ເລີຍກໍບໍ່ແຮງຢູ່ເນາະ. ເອີ ໂອ້ຍ ດຽວເລີຍເນາະ ຈາມກິນ ໄປຊະພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ກໍໄດ້ຊິຂໍໂຕໄປກ່ອນພີ່ນ້ອງເອີຍ ຈັ່ງໃດກໍເນາະ ຊິຂໍໂຕໄປກ່ອນເນາະ. ທາງນ້ອງນ້ອຍ ທາງທີ່ວ່າແລ່ນເອົາລົດນ້ອງຫຼ້າມານັ້ນກະໄຄແນ່ແລ້ວລະພີ່ນ້ອງເອີຍເນາະ ໄຄແນ່ແລ້ວ ເຫັນບໍ່ ຄືວ່າລຸກຍ່າງລຸກແລ່ນແຫຼະ ເດັກນ້ອຍເຊົາໄວດອກພີ່ນ້ອງເອີຍ. ແຕ່ບໍ່ຮູ້ວ່າເພິ່ນຊິເວົ້າວ່າຈັ່ງໃດຕໍ່ໄປ ອັນນີ້ກໍທາງນ້ອງຫຼ້າກໍຍັງບໍ່ຮູ້ເນາະ ເພິ່ນຊິເອົາເລື່ອງເອົາບໍ່ ຫຼືວ່າຈັ່ງໃດ ນີ້ກໍຍັງບໍ່ຈັກເທື່ອພີ່ນ້ອງເອີຍ. ອີງຕາມເພິ່ນເວົ້າວ່າມາເນາະ ເຮົາເປັນລົດກໍຕ້ອງຜິດຢູ່ແລ້ວພີ່ນ້ອງເນາະ ເພິ່ນຊິເອົາຈັ່ງໃດກໍແລ້ວແຕ່ເພິ່ນ. ທາງຄ່າຫືດຄ່າຢາກໍນ້ອງຫຼ້າຈ່າຍໃຫ້ ສັກໃຫ້ແລ້ວພີ່ນ້ອງເອີຍ. ໄປໆຊະພີ່ນ້ອງ. ໂອເຄ ສຳລັບຄລິບນີ້ກໍຊິຂໍໂຕກ່ອນພີ່ນ້ອງເນາະ. ເອົາ ບາຍບາຍ ສະບາຍດີ.